ຕັ້ງກ້ອງເນາະ. ອັນນີ້ລູກທີ່ມານຳເຂົາເຈົ້າເນາະ ໂຕໜັກໆ ຄັບ ກໍຍັງຖືກ ຍັງເກາະກຸ່ມຄືເກົ່າ ແຕ່ເຮົາຍິງໄວເນາະ ຍິງຟ້າວ ຍິງຕັ້ງກ້ອງເດ້. ນີ້ກໍຄືກັນເນາະ ລູກເຮົາ ເຮົາເອົາລູກ 18 ຍິງ ກໍຍັງຖືກຄືເກົ່າ. ທີແລກມັນມາເບື້ອງນີ້ເນາະ ມາເບື້ອງນີ້ ເຮົາກໍປັບມາເບື້ອງນີ້ ເຂົ້າມາໃນໝຸ່ນໝົດ. ເຮົາຊິຍິງລູກຫົວແຫຼມເນາະ ບາດນີ້ເນາະ ເຮົາຊິຍິງໝາຍນີ້ບາດໜຶ່ງກ່ອນ. ໂອ້ ລົມຍາມນີ້ຢູ່ 2000 ປາຍເນາະ. ຈຶ່ງຄ່ອຍມາຍິງຊ້ຳເນາະ ຍິງຕັ້ງນີ້ກ່ອນ ຕັ້ງໂຕນີ້ບາດໜຶ່ງກ່ອນ. ລົມພັດເດ້ເນາະ ໄລຍະຍິງກໍ 20 ແມັດເນາະ. ລອງຍິງໝໍນີ້ກ່ອນ. ເຮົາຍິງເບິ່ງກຸ່ມມັນຊື່ໆເນາະ ໂຕນີ້ ເຮົາບໍ່ໄດ້ຕັ້ງກ້ອງ ຍິງຟ້າວເດ້ ມືດລະ. ອັນນີ້ລູກມັນຟົ້ງອອກມາຊື່ໆ ເຮົາເລັງທີ່ຈຸດນີ້ເນາະ ແຕ່ວ່າມັນຂຶ້ນມາພີ້ເບິດ. ຖ້າເຮົາຍິງ ຈະຍິງລູກນີ້ ເຮົາກໍຕ້ອງຕັ້ງກ້ອງມາໃສ່ ບິດໄປທາງຂວາມືເນາະ ໄປທາງໜ້າ ອີກປະມານສອງຂີດ ສາມຂີດນີ້ກໍໄດ້ລະ ເຂົ້າລະ. ອັນນີ້ເຮົາຕັ້ງລູກຫົວໂດມເນາະ ຕັ້ງລູກຫົວໂດມ ແລ້ວມາຍິງລູກຫົວແຫຼມ ກຸ່ມມັນກໍເລີຍໄປຄົນລະທາງກັນເນາະ. ຖືວ່າໂອເຄຢູ່ ເກາະກຸ່ມດີຢູ່ເນາະ. ຮອດຍິງກ້ອຍຊັ້ນເນາະ ຫຼຸດມານີ້ລູກໜຶ່ງ ເປັນອັນຍິງຟ້າວບໍ່ເນາະ ລູກຫົວແຫຼມ. ແຕ່ວ່າເຮົາແນຢູ່ຈຸດນີ້ເນາະ ແນຈຸດນີ້ ລູກມັນຈະຂຶ້ນໜ້ອຍໜຶ່ງ ແລ້ວກະອອກມາທາງຂວາເນາະ ເພາະວ່າເກາະກຸ່ມດີຢູ່. ໂອເຄເນາະ ສຳລັບລູກຫົວແຫຼມຂອງເຮົາມາທົດລອງຍິງຕົວນີ້ເນາະ ຖືວ່າປະມານນີ້ແຫຼະ. ນ້ຳໜັກມັນຈະເບົາກວ່າຕົວນັ້ນ ຕົວນີ້ ເຂັມເຮົາສັ່ງ 19 ແຕ່ໄດ້ 18 ເນາະ ປະມານນັ້ນແຫຼະ. ແຕ່ວ່າບໍ່ໄດ້ສັ່ງຕົວຈິງ ໜ້າຈະປະມານນັ້ນເນາະ. ຖ້າເຮົາເບິ່ງລູກເນາະ ທຽບກັບໂຕທີ່ເຮົາເຄີຍໃຊ້ນະ ມື້ໜ້າເນາະ ເຮົາຈະສັ່ງໂຕຊິງອັນນັ້ນມາສັ່ງໃຫ້ເບິ່ງ ລະອຽດແທ້ ມັນຖືກບໍ່ໄດ້ແທ້ນະ. ຄວາມຈິງແລ້ວມັນກໍກາຍນະ ໂຕ 19 ມັນກໍກາຍ ມາຈາກໂຮງງານມັນກໍກາຍໄປຫຼາຍເຕີບເນາະ ແຕ່ເຮົາໃສ່ 19 ລະຢ່າ ມັນເລັກໆນ້ອຍໆ ຄ້ານກຳໄລນຳມັນ. ມັນມີ 19 ຈຸດປາຍນະ ປະມານນີ້ 18 ຈຸດປາຍ ປະມານນີ້ເນາະ ສຳລັບການທົດລອງກຸ່ມຕົວນີ້ ກໍຍັງແຮງຢູ່ຄືເກົ່າເນາະ ຕົວນີ້ເນາະ. ນີ້ເຮົາຍິງໄປປະມານສາມໂມ່ ໂມ່ຕົວນີ້ບໍ່ຮອດຊ້ຳນະ ເຮົາໃສ່ແຕ່ຈັກລູກໜຶ່ງ ເຈັດແປດລູກນະ ລົງ ຍັງລົງຫຼາຍຢູ່ ລົງໄວ ເຫຼືອ 2000 ປາຍ ປະມານນີ້ເນາະ ບໍ່ຫຼາຍລະ ລົງຫຼາຍຂີດເຕີບ. ເນາະ ຂອບໃຈສຳລັບຄລິບນີ້.